ເອົາ ສະບາຍດີ, ມື້ນີ້ເຮົາກໍຊິມາຢາມໝໍ້ນຳກັນເນາະ, ມາລຸ້ນນຳກັນເລີຍວ່າຊິເປັນຈັ່ງໃດ. ເອົາ ມາລຸ້ນນຳກັນພີ່ນ້ອງ ວ່າລ່ອງນີ້ຊິໝານຫຼືບໍ່ໝານ, ຊິໄດ້ຫຼາຍໄດ້ໜ້ອຍສ່ຳໃດ ໄປຕິດຕາມກັນເລີຍພີ່ນ້ອງ. ໄດ້ເວລາກູ້ມອງລະ ໄປລຸ້ນກັນວ່າຊິໝານໄດ້ປາໃຫຍ່ຄືເພິ່ນບໍ່. ອັນນີ້ກໍເປັນມອງ 4 ເຊັນອັດ 12 ເນາະ, ກໍຊິໄດ້ກິນປານ້ອຍຫັ້ນນະເນາະ, ເຮົາໃສ່ເອົາປານ້ອຍເນາະ, ປາກົດມອງ 4 ມອງ 3 ປະມານນີ້. ຕິດຕາມກັນໄປເລື້ອຍໆ ພີ່ນ້ອງ. ຕອນນີ້ກຳລັງລຸ້ນວ່າຊິໄດ້ໂຕບໍ່ ຫຼືບໍ່ໄດ້. ປາໂຕນ້ອຍໂຕໃຫຍ່ເນາະ. ຄາບເລີຍ ເອົາອັນນີ້ໄປ. ເອົາ ປາກໍຖືກມາເລື້ອຍໆແລ້ວເນາະພີ່ນ້ອງເນາະ, ເບິ່ງກັນຍາວໄປວ່າຊິໄດ້ຫຼາຍຫຼືໄດ້ໜ້ອຍສ່ຳໃດ. ປາບາງເທື່ອມັນຊິອອກຢູ່ນອກວັງເນາະ, ບາງເທື່ອມັນກໍຢູ່ໃນແຄມຝັ່ງເນາະ. ແຕ່ລະລອບປາຊິຖືກບໍ່ຄືກັນ ຕາມທີ່ເຮົາສັງເກດມາ. ບາງເທື່ອມັນກໍອອກນອກ, ບາງເທື່ອມັນກໍເຂົ້າແຄມຝັ່ງເນາະ. ເອົາມາລຸ້ນກັນວ່າຊິມີປາຫຍັງມາຖືກແດ່. ເອົາ ໃຜຮູ້ແດ່ວ່າປານີ້ເຂົາເອີ້ນປາອີ່ຫຍັງ? ບາງບ້ານກໍອາດຊິເອີ້ນບໍ່ຄືກັນເນາະ. ເຂດເຮົາຊິເອີ້ນງ່າຍໆ ມັນມີໂຕລາຍໆ ຄືກັບຊຸດທະຫານ ຫຼື ຊຸດ ອສ ຂອງຝັ່ງໄທເນາະ, ທາງເຮົາກໍເລີຍເອີ້ນວ່າປາ ອສ. ແລ້ວກະຫຼາຍຄົນເອີ້ນອາດຊິບໍ່ຄືກັນເນາະ. ເຮົາເຫັນລາຍມັນ ເຮົາກໍເລີຍເອີ້ນຕາມລາຍມັນເນາະ, ແຕ່ລະບ້ານຊິເອີ້ນຄືກັນບໍ່ເນາະ? ບ້ານໃດເອີ້ນຊື່ວ່າແນວໃດ ຄອມເມັນມາເດີພີ່ນ້ອງເດີ. ນີ້ນະ ນີ້ປາກົດກັນ ໂອ້. ມີແຕ່ເພິ່ນເທົ່ານັ້ນລະ ເອົາ. ເປັນຝູງເລີຍບາດນີ້. ໝໍນັ້ນເປັນນຳປາຍາວຮຽງ ໝໍເປັນນຳປາກົດ ປາຂາວ. ມຶງຢ່າມາຖືກອີກເດີ.